ຜູ້ຊົມ, ໃນປັດຈຸບັນນີ້ ໃນນະຄອນຫຼວງວຽງຈັນໄດ້ມີການປັບປ່ຽນທິດທາງໃນການສັນຈອນຄືນໃໝ່ ໃນຈຳນວນເກົ້າເສັ້ນທາງໃນຕົວເມືອງ, ເຊິ່ງວ່າຈະໄດ້ມີການຈັດຕັ້ງປະຕິບັດເລີ່ມຕັ້ງແຕ່ວັນທີ 28 ກຸມພາທີ່ວ່າຈະມາເຖິງນີ້. ດັ່ງນັ້ນ, ຜູ້ທີ່ວ່າໃຊ້ລົດໃຊ້ຖະໜົນຄວນຮັບຮູ້ໃຫ້ລະອຽດ ເພື່ອສະດວກໃນການເດີນທາງໃນການສັນຈອນໄປມາ. ຊຶ່ງຈະມີເສັ້ນທາງໃດແດ່ນັ້ນ ແລະ ຍ້ອນສາເຫດຫຍັງຈຶ່ງມີການປັບປ່ຽນເສັ້ນທາງຄືນໃໝ່? ເຮົາໄປຮັບຊົມລາຍລະອຽດພ້ອມກັນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອອກບົດແນະນຳວັນທີ 23 ກຸມພາ 2026 ເລື່ອງການປັບປຸງທິດທາງການສັນຈອນໃໝ່ ຈຳນວນເກົ້າເສັ້ນທາງ ໃນເຂດໃຈກາງຕົວເມືອງ ເພື່ອແກ້ໄຂບັນຫາການຈະລາຈອນແອອັດ ແລະ ກຽມພ້ອມສຳລັບການເປີດນຳໃຊ້ລະບົບລົດເມດ່ວນ BRT ຊຶ່ງເກົ້າເສັ້ນທາງດັ່ງກ່າວມີດັ່ງນີ້. ໜຶ່ງ, ຖະໜົນດອນຈັນແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ປ່ຽນມາເປັນສອງທິດທາງ ຫຼື ທູເວ, ສາມາດແລ່ນສວນກັນໄດ້. ຜູ້ນຳໃຊ້ລົດໃຊ້ຖະໜົນທີ່ຈະເດີນທາງໄປທາງທິດເໜືອ ສາມາດຂີ່ຂຶ້ນມາແຕ່ສາມແຍກປາກປ່າສັກ, ສາມາດຂີ່ລົງໄປເສັ້ນທາງທາດຂາວ ແລະ ຖະໜົນທ່າເດື່ອໄດ້ ແລະ ຜູ້ທີ່ຈະເດີນທາງໄປທາງທິດໃຕ້ ສາມາດລ້ຽວຊ້າຍອອກໄປໄຟແດງທາດຂາວ ແລະ ຜູ້ຂັບຂີ່ທີ່ມາຈາກຖະໜົນທ່າເດື່ອ ສາມາດຂີ່ເຂົ້າສູ່ຖະໜົນດອນຈັນ ຂຶ້ນມາສາມແຍກປາກປ່າສັກໄດ້. ສອງ, ຖະໜົນຟ້າງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາຂຶ້ນ, ໄດ້ປ່ຽນມາເປັນທິດທາງຂາລົງ. ຜູ້ນຳໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກ ຫາຖະໜົນທ່າເດື່ອ. ສາມ, ຖະໜົນເຈົ້າອະນຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ຂັບຂີ່ຈາກຖະໜົນຟ້າງຸ່ມລົງມາຫາໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ, ປັດຈຸບັນໄດ້ປ່ຽນມາເປັນທິດທາງດຽວ ຫຼື ວັນເວ ຂາຂຶ້ນ, ຈາກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ, ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ສີ່, ຖະໜົນຝຣັ່ງຊົວຢິນ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ຫ້າ, ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ຫົກ, ຖະໜົນມັນທາຕຸລາດ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ເຈັດ, ຖະໜົນກາລິນີ ຕັ້ງແຕ່ໜ້າສະຖານທູດຝຣັ່ງ, ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້ ທັງຂາຂຶ້ນ ແລະ ຂາລົງ, ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ແປດ, ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນມາເປັນການສັນຈອນສອງທິດທາງ ຫຼື ທູເວ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ ວັນເວ. ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ, ແຕ່ບໍ່ສາມາດຂັບຂີ່ມາຈາກໄຟອຳນາດໂຮງໝໍມະໂຫສົດ ຫາໄຟອຳນາດແພດສາດ, ຫ້າມໄປຊື່, ໃຫ້ລ້ຽວຂວາລົງໄປຕາມຖະໜົນເສດຖາທິລາດ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ສຳລັບລົດທົ່ວໄປທີ່ອອກມາແຕ່ເສັ້ນທາງດ້ານຂ້າງສະຖານທູດຝຣັ່ງ ໃຫ້ລ້ຽວຂວາໄປທາງຖະໜົນຄູວຽງ, ແຕ່ຫ້າມລ້ຽວຊ້າຍຂຶ້ນໄປຖະໜົນມະໂຫສົດ. 9. ຖະໜົນທີ່ລົດເມດ່ວນ BRT ແລ່ນສວນທິດທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ, ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ, ສືບຕໍ່ແລ່ນສອງທິດທາງ ໄປຖະໜົນເສດຖາທິລາດ ຮອດວັດອິນແປງ, ສືບຕໍ່ແລ່ນໄປຕາມຖະໜົນສຸພານຸວົງ, ລ້ຽວຂວາໄປຫາຖະໜົນສີ່ທ່ານ ແລະ ລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ, ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ພາຫະນະທົ່ວໄປທີ່ສັນຈອນມາແຕ່ຖະໜົນສາມແສນໄທ ແມ່ນຫ້າມລ້ຽວຊ້າຍເຂົ້າສູ່ຖະໜົນສີ່ທ່ານ ໄປສູນສຸຂະພາບ ແລະ ພັດທະນາໄວໜຸ່ມນະຄອນຫຼວງວຽງຈັນ. ບົດແນະນຳສະບັບນີ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 28 ກຸມພາ 2026 ເປັນຕົ້ນໄປ. ຢູ່ວຽກງານຂອງປະທານສູນກາງສະຫະພັນແມ່ຍິງລາວ ກ່ຽວກັບວຽກງານພັດທະນາຊີວິດການເປັນຢູ່ເພື່ອແກ້ໄຂຄວາມທຸກຍາກໃຫ້ແມ່ຍິງ ແລະ ຄອບຄົວວ່າ, ປັດຈຸບັນນະຄອນຫຼວງວຽງຈັນມີກຸ່ມທ້ອນເງິນສະຫະພັນແມ່ຍິງຂັ້ນບ້ານ 275 ກຸ່ມ, ມີສະມາຊິກ 123,264 ຄົນ. ຈຳນວນເງິນທ້ອນມີ 286 ຕື້ກວ່າກີບ, ປ່ອຍກູ້ໃຫ້ສະມາຊິກແລ້ວ 248 ຕື້ກວ່າກີບ, ເງິນຄັງແຮມີ 1.4 ຕື້ກີບ, ສັງທອງປາກງື່ມ ແລະ ເງິນຫ່ວງອື່ນໆໃນເກົ້າເມືອງ ແລະ ໜຶ່ງກຸ່ມທ້ອນເງິນກອງບັນຊາການທະຫານນະຄອນຫຼວງວຽງຈັນ. ນອກຈາກກຸ່ມທ້ອນເງິນ, ພວກເຮົາໄດ້ນຳເອົາກົນໄກຈາກສູນກາງສະຫະພັນແມ່ຍິງລາວ ມານຳໃຊ້ບໍລິການຕື່ມຄື ສະຖາບັນການເງິນຈຸລະພາກທີ່ຮັບເງິນຝາກ ເພື່ອພັດທະນາແມ່ຍິງ ແລະ ຄອບຄົວ, ມີໜ່ວຍບໍລິການ 34 ໜ່ວຍ, ກວມ 30 ບ້ານ, ໜຶ່ງກຸ່ມສຳນັກງານຫ້ອງວ່າການນະຄອນຫຼວງວຽງຈັນ, ມີສະມາຊິກ 978 ຄົນ, ເດັກນ້ອຍ 217 ຄົນ. ພ້ອມກັນນັ້ນຍັງໄດ້ສຳເລັດການຝຶກອົບຮົມຍົກລະດັບຄູຝຶກເຮັດເລັບເຈວ, ຍືດຜົມເຄລາຕິນ ໄດ້ໜຶ່ງຊຸດ, ໄລຍະເວລາ 1 ເດືອນ, ມີເພດຍິງນັກຮຽນ 16 ຄົນ. ເຊິ່ງຄູຝຶກມາຈາກສູນວັດທະນະທຳສະຫະພັນແມ່ຍິງນະຄອນໂຮຈິມິນ ປະເທດຫວຽດນາມ. ສະຫະພັນແມ່ຍິງແຕ່ລະຂັ້ນໄດ້ຊຸກຍູ້ໃຫ້ເອື້ອຍນ້ອງແມ່ຍິງຫາລາຍໄດ້, ເຮັດທຸລະກິດຂະໜາດນ້ອຍ, ສ້າງເງື່ອນໄຂໃຫ້ຫົວໜ່ວຍທຸລະກິດ, ສະມາຊິກແມ່ຍິງ, ແມ່ຍິງບັນດາເຜົ່າໄປວາງສະແດງ ແລະ ຂາຍຜະລິດຕະພັນຂອງຕົນໃນງານບຸນສຳຄັນ, ກອງປະຊຸມຕ່າງໆ ລວມຫົກຄັ້ງ, ມີຮ້ານຄ້າ 48 ຮ້ານ, ມີຜູ້ເຂົ້າຮ່ວມ 3,452 ຄົນ, ໄດ້ສົມທົບກັບສະມາຄົມເພື່ອການສະໜັບສະໜູນ ແລະ ປັບປຸງຊົນນະບົດ ລົງແຈກຢາຍເຕົາປະຢັດໃຫ້ກັບຄົນພິການ ຈຳນວນ 85 ບ້ານຢູ່ສອງເມືອງຄື ເມືອງສັງທອງ, ປາກງື່ມ, ລວມທັງໝົດ 567 ໜ່ວຍ, ລວມມູນຄ່າທັງໝົດ 45,360,000 ກີບ, ພ້ອມທັງເກັບກຳຜູ້ໃຊ້ເຕົາໄຟຟ້າໃໝ່, ພ້ອມທັງຈ່າຍເງິນຄືນ 30 ສ່ວນຮ້ອຍ ໃຫ້ກັບຜູ້ໃຊ້ເຕົາໄຟຟ້າໃໝ່ຂອງອົງການໂຄງການ SNV ຈຳນວນສາມບ້ານຢູ່ເມືອງໄຊທານີ, ຈັນທະບູລີ ໄດ້ 55 ເທື່ອຄົນ, ລົງໂຄສະນາເຮັດກິດຈະກຳບ້ານປອດຄວັນໄຟຈຳນວນເຈັດບ້ານ ຢູ່ໃນສາມເມືອງຄື ເມືອງຈັນທະບູລີ, ໄຊທານີ ແລະ ເມືອງປາກງື່ມ, ມີຜູ້ເຂົ້າຮ່ວມ 241 ຄົນ. ຜ່ານການຈັດຕັ້ງປະຕິບັດ ສາມາດປະກາດເປັນບ້ານປອດຄວັນໄດ້ໜຶ່ງບ້ານຄື ບ້ານສົມປະເສີດ ເມືອງປາກງື່ມ ນະຄອນຫຼວງວຽງຈັນ. ທ່ານນາງ ຫຼຽນຄຳ ວິລະພັນ ຍັງໄດ້ກ່າວວ່າ ໃນຕໍ່ໜ້າຈະສືບຕໍ່ປະສານສົມທົບກັບອົງການປົກຄອງ, ພາກສ່ວນທີ່ກ່ຽວຂ້ອງ ໃນການລົງຊຸກຍູ້ວຽກງານກຸ່ມທ້ອນເງິນແມ່ຍິງຂັ້ນບ້ານ, ສະຖາບັນການເງິນຈຸລະພາກຂອງສະຫະພັນແມ່ຍິງລາວ ໃນແຕ່ລະພາກສ່ວນໃຫ້ມີການເຄື່ອນໄຫວເຂົ້າສູ່ລະບົບ ແລະ ຖືກຕ້ອງຕາມລະບຽບກົດໝາຍ ໃຫ້ມີຈຳນວນເພີ່ມຂຶ້ນ ແລະ ມີຄວາມຍືນຍົງ. ທາງດ້ານການເງິນ. ທ່ານ ດາວເພັດ ອາລຸນ ຫົວໜ້າດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ກ່າວຕໍ່ກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກດ່ານ ກ່ຽວກັບແຜນພັດທະນາໃນ 5 ປີຕໍ່ໜ້າວ່າ ຈະຕັ້ງໜ້າປັບປຸງລະບົບການບໍລິການ, ບໍລິຫານຄຸ້ມຄອງ ແລະ ປະສານສົມທົບ ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບ, ຄົບຊຸດ ແລະ ມີປະສິດທິພາບສູງຂຶ້ນກວ່າເກົ່າ, ກະກຽມຄວາມພ້ອມໃນການຫັນເປັນຫົວໜ່ວຍວິຊາການ ກຸ້ມຕົນເອງທາງດ້ານການເງິນ, ພະລາກອນ, ບາງຂະແໜງການ, ຊຸກຍູ້ສົ່ງເສີມ ແລະ ຄຸ້ມຄອງຜູ້ປະກອບການ, ຫົວໜ່ວຍທຸລະກິດພາຍໃນດ່ານ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ, ຄຸ້ມຄອງແຜນການ ແລະ ນຳໃຊ້ງົບປະມານຂອງລັດ ໃຫ້ຫັນເປັນທັນສະໄໝ, ສະດວກວ່ອງໄວ, ໂປ່ງໃສ, ສາມາດກວດສອບໄດ້, ຄຸ້ມຄອງການຈັດຕັ້ງປະຕິບັດແຜນງົບປະມານ, ໂຄງການລົງທຶນຂອງລັດ ໃຫ້ຖືກຕ້ອງຕາມລະບຽບ ແລະ ຕິດຕາມການຊຳລະໜີ້ສິນຂອງໂຄງການທີ່ນອນໃນແຜນແບ່ງປັນງົບປະມານບ່ວງໂຄງການລົງທຶນຂອງລັດ ແລະ ບ່ວງເງິນເກີນແຜນຕ່າງໆ ທີ່ໄດ້ຮັບຈາກຂັ້ນເທິງ, ຄຸ້ມຄອງລາຍຮັບ ແລະ ລາຍຈ່າຍ ຕາມການອະນຸມັດຈາກຂັ້ນເທິງ ແລະ ປະຕິບັດລະບຽບວິໄນການເງິນວາງອອກຢ່າງເຂັ້ມງວດ, ສ້າງຂີດຄວາມເຂັ້ມແຂງວຽກຈັດຕັ້ງພັກ, ພະນັກງານ, ວຽກງານຄົ້ນຄວ້າສັງລວມ, ວຽກວິຊາການ, ເຕັກນິກ ແລະ ວຽກງານອື່ນໆ ເພື່ອເຮັດໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່, ຕິດຕາມກວດກາ ແລະ ອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານ, ພາຫະນະເຂົ້າອອກເມືອງ ໃຫ້ຖືກຕ້ອງຕາມລະບຽບກົດໝາຍ, ຕິດຕາມ ແລະ ກວດກາສິນຄ້າທົ່ວໄປ, ສິນຄ້າບໍ່ຖືກຕ້ອງ ແລະ ສິ່ງຜິດກົດໝາຍ ໃຫ້ມີຄວາມເຂັ້ມງວດ ແລະ ເດັດຂາດກວ່າເກົ່າ, ປັບປຸງລະບົບແບບແຜນວິທີເຮັດວຽກ, ຂອດການບໍລິການ, ຄຸ້ມຄອງ ແລະ ຂອດການປະສານສົມທົບ ໃຫ້ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບຄົບຊຸດ, ມີປະສິດທິພາບສູງຂຶ້ນກວ່າເກົ່າ, ເປັນເຈົ້າການເຮັດວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ມີຄວາມຮັບປະກັນດ້ານຄວາມສະຫງົບ ແລະ ຄວາມປອດໄພພາຍໃນດ່ານໂດຍພື້ນຖານ, ພັດທະນາລະບົບການແຈ້ງພາສີຜ່ານປະຕູດຽວແຫ່ງຊາດ, ເຊື່ອມໂຍງຂໍ້ມູນກັບຂະແໜງການທີ່ກ່ຽວຂ້ອງແບບອີເລັກໂທນິກ, ຜ່ານລະບົບອີເລັກໂທນິກທະນາຄານ ໃຫ້ມີຄວາມຊັດເຈນ, ສະດວກ, ວ່ອງໄວ ແລະ ທັນເວລາ, ສ້າງກົນໄກການຮ່ວມມື, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນລະຫວ່າງລັດຖະການພາສີ ແລະ ພາກທຸລະກິດໃຫ້ເປັນປົກກະຕິ. ສືບຕໍ່ກວດກາສິນຄ້າພືດ ແລະ ຜະລິດຕະພັນພືດນຳເຂົ້າສົ່ງອອກ ແລະ ສືບຕໍ່ວິໄຈແມງໄມ້, ສັດ ແລະ ຜະລິດຕະພັນພືດ, ສືບຕໍ່ກວດກາເກັບຕົວຢ່າງ ແລະ ຈັດຕັ້ງໂຄສະນາເຜີຍແຜ່ກົດໝາຍ, ດຳລັດ, ຄຳສັ່ງ, ຂໍ້ຕົກລົງ, ຄຳແນະນຳ ແລະ ແຈ້ງການຕ່າງໆ ທີ່ກ່ຽວກັບລະບຽບການ ແລະ ຫຼັກການດ້ານວິຊາການ ທີ່ກ່ຽວຂ້ອງກັບການຄຸ້ມຄອງການເຄື່ອນຍ້າຍສັດ, ສັດນ້ຳ, ຜະລິດຕະພັນສິນຄ້າກ່ຽວກັບສັດ ແລະ ການປະມົງ ໃຫ້ແກ່ບໍລິສັດ, ຜູ້ປະກອບການຄ້າຂາຍສັດເຂົ້າໃຈ ແລະ ປະຕິບັດເຂົ້າສົ່ງອອກ ແລະ ຂົນສົ່ງຜ່ານ. ວັດນາໂພຄອຍປະດິດຖາລາມ, ບ້ານນາຂວາຍໃຕ້, ເມືອງໄຊເສດຖາ ເປັນວັດແຫ່ງໜຶ່ງທີ່ອຸດົມສົມບູນ, ເໝາະສົມກັບການໄປທ່ຽວຊົມທຳມະຊາດ, ເປັນວັດທີ່ຕິດກັບທົ່ງນາ ແລະ ມີປ່າໄມ້ອ້ອມຮອບ, ທັງເປັນວິວທີ່ມີເສັ້ນທາງລົດໄຟແລ່ນຜ່ານ. ທີ່ສຳຄັນພາຍໃນວັດກໍມີສິ່ງສັກກາລະບູຊາກາບໄຫວ້ ທີ່ຊາວບ້ານ ກໍຄືຊາວພຸດໃຫ້ຄວາມເຫຼື້ອມໃສສັດທາມາເປັນເວລາຍາວນານ, ເປັນຕົ້ນກໍແມ່ນພະທາດໂພຄອຍ, ຮອຍຕີນພະທາດ ແລະ ຫໍພະໄຕປິດົກ ທີ່ຍັງຄົງອະນຸລັກຮັກສາໃຫ້ເປັນບ່ອນສັກກາລະບູຊາແກ່ຊາວພຸດທີ່ເດີນທາງມາທຳບຸນ. ດັ່ງນັ້ນ, ຖ້າຫາກວ່າຊາວພຸດທະສາສະນິກະຊົນທັງໃກ້ ແລະ ໄກ, ທັງພາຍໃນ ແລະ ຕ່າງປະເທດ, ທ່ານໃດທີ່ຢາກຈະໄປທ່ຽວຊົມ ຫຼື ຮ່ວມທຳບຸນຮ່ວມກັບຊາວພຸດທະສາສະນິກະຊົນຈຳນວນຫຼາຍ, ແມ່ນສາມາດເດີນທາງໄປຮ່ວມທຳບຸນໄດ້ໃນມື້ງານບຸນສົມໂພດພະພຸດທະຮູບ 10 ອົງ ແລະ ງານເທລະພິເສກຫົດສົງ ຢູ່ທີ່ວັດນາໂພຄອຍປະດິດຖາລາມ, ບ້ານນາຂວາຍໃຕ້, ເມືອງໄຊເສດຖາ, ນະຄອນຫຼວງຈັນ, ເຊິ່ງຈະໄດ້ຈັດຂຶ້ນເປັນເວລາ 2 ວັນ ຄື ວັນທີ 7 ມີນາ 2026 ຈະເປັນມື້ຮັ່ງຫາກະກຽມ ແລະ ຕອນຄ່ຳຈະໄດ້ມີການຮັບສິນບວດຊີພາມ ແລະ ກ້າວເຂົ້າສູ່ພິທີສົມໂພດພະພຸດທະຮູບ ເລີ່ມແຕ່ 19 ໂມງ 00 ຈົນຕະຫຼອດທັງຄືນ. ຕໍ່ມາວັນທີ 28 ມີນາ ເລີ່ມແຕ່ 8 ໂມງເຊົ້າ ຈະໄດ້ມີພິທີຕັກບາດຖວາຍທານ ແລະ ກ້າວເຂົ້າສູ່ພິທີເທລະພິເສກຫົດສົງ, ເຊິ່ງພະອາຈານຕຸ້ຍ ພຸດທະວົງໂສ ຮອງເຈົ້າອະທິການວັດໄດ້ໃຫ້ສຳພາດວ່າ ງານບຸນຂອງວັດນາໂພຄອຍຈະຈັດຂຶ້ນນີ້ ແມ່ນເປັນງານບຸນປາງໃຫຍ່ ຕັ້ງແຕ່ເພິ່ນໄດ້ມີອາໄສ ແລະ ປະຈຳຢູ່ວັດແຫ່ງນີ້ມາຫຼາຍພັນສາ. ສະນັ້ນຈຶ່ງຢາກແຈ້ງຂ່າວບຸນນີ້ໃຫ້ອອກຕົນຍາດໂຍມໄດ້ມາຮ່ວມທຳບຸນ ແລະ ຊ່ວຍກັນຮັກສາຮີດຄອງປະເພນີ ກໍຄືການຄ້ຳຊູພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ຂໍນ້ອມນະມັດສະການພະເຖລະນຸເຖລະ ພໍ່ແມ່ຄູບາອາຈານທຸກອາທຸກອົງ ແລະ ຄະນະສົງເຂດ 7 ຂອງເມືອງໄຊເສດຖາ ອັດຕະມາພາບ ຫຼື ຄູບາຕຸ້ຍ ພຸດທະວົງໂສ ເປັນຮອງເຈົ້າອະທິການວັດນາໂພຄອຍ ວັດນາຂວາຍໃຕ້ນີ້ ຂໍຕາງໜ້າໃຫ້ພໍ່ແມ່ຄູບາອາຈານ ສາມະເນນ ແມ່ຂາວແມ່ຊີພາຍໃນວັດ ແລະ ອຳນາດການປົກຄອງບ້ານນາຂວາຍໃຕ້ ເມືອງໄຊເສດຖາ ຂໍຖືໃນໂອກາດນີ້ມາແຈ້ງຂ່າວບຸນ ເປັນບຸນງານສົມໂພດພະ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 7 ຫາວັນທີ 8 ເດືອນ 3 ນີ້. ໃນງານສົມໂພດພະນີ້ກໍມີຈຳນວນພະຢູ່ປະຈຳວັນເກີດຈຳນວນເຈັດອົງ ແລ້ວກໍມີພະສີວາລີ ແລ້ວກໍມີພະອິນ ແລ້ວກໍມີພະທີ່ຍາດໂຍມເພິ່ນມາຖວາຍເນາະ ລວມໆກັນທັງໝົດ 10 ກວ່າອົງ. ຫຼັງຈາກນັ້ນກໍມີການຫົດສົງສາມອົງໃນມື້ວັນທີ 8. ສະນັ້ນແລ້ວກໍຄູບາກໍຂໍມາແຈ້ງຂ່າວບຸນໃນໂອກາດນີ້ ຖ້າວ່າພໍ່ແມ່ຄູບາອາຈານ ສັດທາຍາດໂຍມທັງໃກ້ ແລະ ໄກ ຢູ່ພາຍໃນ ແລະ ຕ່າງປະເທດກໍດີ ຖ້າໄດ້ເຫັນຂ່າວນີ້ແລ້ວ ກໍຢາກມາຮ່ວມອະນຸໂມທະນາ ສ້າງບຸນຕໍ່ ກໍ່ບຸນເຕີມ ເສີມບາລະມີ ກໍຂໍຮຽນນິມົນ ແລ້ວກໍຮຽນເຊີນໄດ້ ແລ້ວກໍຂໍຝາກໃຫ້ສັດທາຍາດໂຍມ ຜູ້ໃດທີ່ມີຈິດໃຈສັດທາ ຢາກເປັນເຈົ້າພາບເຈົ້າສັດທາ ບາງສູດ ຄູບາອາຈານ ຫຼື ຕົ້ນບາລະມີ ຮອງບາລະມີ ຕົ້ນບໍລິວານ ແລ້ວກະໂຮງທານ ເປັນເຂົ້າຈີ່ ເຝີ ເຂົ້າປຽກ ນົມເນີຍ ລູກຊີ້ນ ຮອດດອກບໍ ຕາມກຳລັງສັດທາທີ່ສັດທາຍາດໂຍມຢາກມາເປັນໂຮງທານເນາະ. ໃນການສົມໂພດຊຸດນີ້ກໍໄດ້ຮັບຄວາມເມດຕາຈາກຄະນະສູດສົມໂພດຂອງພະອາຈານເອັມຮ້ອຍ ແລ້ວກະທີມຄະນະຂອງເພິ່ນທີ່ໄດ້ມາເປັນພະສູດໃຫ້. ສຳລັບອອກຕົນຍາດໂຍມທ່ານໃດທີ່ຈະໄປຮ່ວມງານບຸນໃນວັນທີ 7 ຫາ 8 ມີນາ 2026 ທີ່ຈະມາເຖິງນີ້ ແມ່ນສາມາດເດີນທາງໄປໄດ້ໃນສອງເສັ້ນທາງຕາມຄວາມສະດວກ, ໂດຍເສັ້ນທາງທີ 1 ແມ່ນມາທາງຕັດໃໝ່ບ້ານຊຽງດາ ມາຫານາຂວາຍໃຕ້ ແລະ ເສັ້ນທາງທີ 2 ແມ່ນສາມາດມາທາງບ້ານສົມສະຫງ່າ ບ້ານໄຮ່ຄຳ ຫາບ້ານນາຄວາຍເໜືອ ແລະ ຕັດມາໃສ່ວັດທີ່ຕັ້ງຢູ່ບ້ານນາຂວາຍໃຕ້. ປັດຈຸບັນເສັ້ນທາງແມ່ນມີຄວາມສະດວກສະບາຍ ແລະ ມີທາງຄອນກຣີດຈົນມາຮອດວັດ. ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ຮ່ວມກັບບໍລິສັດສວນວັດທະນະທຳຊຽງຄວນ ຈຳກັດຜູ້ດຽວ ໄດ້ຈັດງານພົບປະແຂ່ງຂັນສິລະປະວັນນະຄະດີ ນັກຮຽນສາມັນທົ່ວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ຫາ 2026 ໃນລະຫວ່າງວັນທີ 26 ຫາ 27 ກຸມພາ ທີ່ສວນວັດທະນະທຳຊຽງຄວນ, ເຊິ່ງການແຂ່ງຂັນດັ່ງກ່າວແມ່ນປະຕິບັດຕາມຫຼັກສູດໂຄງການເຄື່ອນໄຫວກິດຈະກຳຂອງນັກຮຽນສາມັນ ໃຫ້ຄົບຖ້ວນຕາມສາມລັກສະນະ ຫ້າຫຼັກມູນການສຶກສາ ແລະ ປະກອບເຂົ້າກັບວິຊາສິລະປະດົນຕີ ເພື່ອເຮັດໃຫ້ກິດຈະກຳການຮຽນການສອນໄດ້ຮັບຄວາມສົນໃຈຈາກນ້ອງນັກຮຽນ ແລະ ມວນຊົນຕ່າງໆ, ໂດຍສະເພາະແມ່ນກິດຈະກຳເຄື່ອນໄຫວຢູ່ນອກສະຖານທີ່ ເພື່ອສ້າງບັນຍາກາດຄວາມມ່ວນຊື່ນ ແລະ ແຮງຈູງໃຈນິຍົມຈາກມວນຊົນ ທີ່ໄດ້ຮັບຊົມການສະແດງສິລະປະທາງດ້ານດົນຕີ, ສຽງເພງ, ຂັບລຳ ແລະ ບົດຟ້ອນມ່ວນໆ ຈາກແຕ່ລະໂຮງຮຽນ ທີ່ນຳມາສະແດງໃນເວທີຢ່າງຄຶກຄື້ນ ແລະ ທີ່ສຳຄັນແມ່ນເພື່ອຊຸກຍູ້ສົ່ງເສີມພັດທະນາວຽກງານການສຶກສາກິລາໃຫ້ບັນລຸຕາມເປົ້າໝາຍ, ໄປພ້ອມກັບການອະນຸລັກຮັກສາໄດ້ທາງດ້ານມູນເຊື້ອ ແລະ ວັດທະນະທຳອັນດີງາມຂອງຊາດຂອງເຜົ່າ ໃຫ້ຍືນຍົງ, ຕິດພັນກັບການຄັດເລືອກຕົວແທນສິລະປະວັນນະຄະດີນັກຮຽນສາມັນ ຕາງໜ້າຂັ້ນເມືອງເພື່ອເຂົ້າຮ່ວມສະແດງຢູ່ຂັ້ນນະຄອນຫຼວງວຽງຈັນ ແລະ ການແຂ່ງຂັນຄັ້ງນີ້ ມີໂຮງຮຽນເຂົ້າຮ່ວມທັງໝົດ 89 ແຫ່ງ, ປະກອບມີໂຮງຮຽນປະຖົມ 58 ແຫ່ງ, ມັດທະຍົມຕອນຕົ້ນ 17 ແຫ່ງ ແລະ ມັດທະຍົມສຶກສາຕອນປາຍ 14 ແຫ່ງ, ເຊິ່ງປະກອບໃນສາມລາຍການແຂ່ງຂັນຄື ຮ້ອງເພງ, ຂັບລຳ ແລະ ຟ້ອນລວມໝູ່. ຜ່ານການແຂ່ງຂັນສຳເລັດໃນ 2 ວັນ, ສາມາດປະກາດຜົນ ແລະ ມອບຂັນລາງວັນທີ 1 ທີ 2 ແລະ ທີ 3 ຄື ຊັ້ນປະຖົມ ປ.5 ປະເພດຮ້ອງເພງທີ 1 ໄດ້ແກ່ໂຮງຮຽນປະຖົມຫອມສະຫວັນ, ທີ 2 ປະຖົມທ່າເດື່ອ ແລະ ທີ 3 ແມ່ນໂຮງຮຽນປະຖົມສີຖານໃຕ້. ປະເພດຂັບລຳທີ 1 ແມ່ນຕົກເປັນຂອງໂຮງຮຽນປະຖົມຫອມສະຫວັນ, ທີ 2 ປະຖົມແສງສຸລີ ແລະ ທີ 3 ປະຖົມ KNC. ສ່ວນປະເພດຟ້ອນລວມໝູ່ທີ 1 ໄດ້ແກ່ໂຮງຮຽນປະຖົມ KNC, ທີ 2 ປະຖົມວຽງສະຫວັນ 2 ແລະ ທີ 3 ປະຖົມພົງສະຫວັນ. ສຳລັບຊັ້ນມັດທະຍົມຕອນຕົ້ນ ປະເພດຮ້ອງເພງທີ 1 ໂຮງຮຽນແມ່ນຕົກເປັນຂອງ ມສ KNC, ທີ 2 ມສ ສາລະຄຳ ແລະ ທີ 3 ມສ ໄຊປັນຍາ. ປະເພດຂັບລຳທີ 1 ແມ່ນຕົກເປັນຂອງ ມສ ຫອມສະຫວັນ, ທີ 2 ມສ ແລະ ທີ 3 ມສ ສິມມະໂນ ແລະ ປະເພດຟ້ອນລວມໝູ່ທີ 1 ແມ່ນຕົກເປັນຂອງໂຮງຮຽນ ມສ ແສງສະຫວັນ 2, ທີ 2 ມສ KNC ແລະ ທີ 3 ມສ ສາລະຄຳ. ສ່ວນການແຂ່ງຂັນໃນຊັ້ນມັດທະຍົມສຶກສາຕອນປາຍປະເພດຮ້ອງເພງ ທີ 1 ໄດ້ແກ່ໂຮງຮຽນ ມສ ສາທິດ ດົງຄຳຊ້າງ, ທີ 2 ມ.ປາຍ ບໂອ ແລະ ທີ 3 ມ.ປາຍ ບ້ານຫ້ອມ. ໃນຂະນະທີ່ປະເພດຂັບລຳທີ 1 ຕົກເປັນຂອງ ມສ ຫອມສະຫວັນ, ທີ 2 ມສ ສິມມະໂນ ແລະ ທີ 3 ມສ ສາລະຄຳ. ສ່ວນລາງວັນຊະນະເລີດປະເພດຟ້ອນລວມໝູ່ທີ 1 ຕົກເປັນຂອງໂຮງຮຽນ ມສ ມະຍຸລີ ໃນບົດຟ້ອນປາສາດຫີນວັດພູ ມໍລະດົກໂລກ, ມໍລະດົກຂອງລາວ, ແຊ້ມເກົ່າ, ທີ 2 ແມ່ນ ມສ KNC ໃນບົດຟ້ອນສວນມັນຕົ້ນຊົນເຜົ່າຫໍ້ ແລະ ທີ 3 ແມ່ນ ມ.ປາຍ ບ້ານຫ້ອມ ໃນບົດຟ້ອນຊື່ລາວດັງກ້ອງທົ່ວໂລກາ. ໃຫ້ການເຂົ້າຮ່ວມຮັບຊົມ ແລະ ມອບຂັນລາງວັນຄັ້ງນີ້ ມີທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານ ສອນປະສິດ ສຸວັນນະເມືອງ ປະທານແນວລາວສ້າງຊາດເມືອງ, ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ, ທ່ານນາງ ສຮ້ອຍສຸດາ ອິນເມືອງໄຊ ປະທານບໍລິສັດ ວັດທະນະທຳຊຽງຂວາງຈຳກັດຜູ້ດຽວ, ທັງເປັນຜູ້ໃຫ້ການສະໜັບສະໜູນສະຖານທີ່ຈັດງານ ແລະ ເງິນສົດລວມມູນຄ່າ 30 ລ້ານກີບ. ງານວາງສະແດງຫົວໜ່ວຍຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ລາວ MSMEs Expo 2026 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 25 ກຸມພາ ຫາ 1 ມີນາ 2026 ໂດຍເປັນການເຕົ້າໂຮມເອົາຫົວໜ່ວຍຈຸນລະວິສາຫະກິດໃນທົ່ວປະເທດ ມານຳສະເໜີ ແລະ ໂຄສະນາ ຜ່ານງານວາງສະແດງໃຫຍ່ລະດັບຊາດ ເພື່ອອອກສູ່ສາຍຕາສັງຄົມ ແລະ ສື່ມວນຊົນໃນວົງກວ້າງ. ໃນນັ້ນ, ຊາ ສົມ ບຸນມາ ໃນນາມບໍລິສັດ ສົມດີມີຊັບ ຂາອອກຂາຜູ້ດຽວ, ໜຶ່ງໃນສະມາຊິກສະມາຄົມສົ່ງເສີມຜະລິດຕະພັນລາວ ກໍໄດ້ນຳເອົາຜະລິດຕະພັນມາວາງສະແດງໃຫ້ບັນດາທ່ານທີ່ຮັກສາສຸຂະພາບ, ໂດຍສະເພາະການແກ້ໄຂບັນຫາໄຂມັນຫຸ້ມຕັບ, ບັນຫາຕັບອ່ອນເພຍອື່ນໆ ເພື່ອເປັນທາງເລືອກໃຫ້ກັບສັງຄົມໄດ້ທົດລອງ. ສະບາຍດີ, ຂ້າພະເຈົ້າມີຊື່ວ່າ ບຸນມານະ ອົງຄຳມີ, ເປັນເຈົ້າຂອງບໍລິສັດ ສົມໃຈດີມີຊັບ ແລະ ເປັນເຈົ້າຂອງແບຣນ ຊາ ສົມ ບຸນມາ. ເຊິ່ງວ່າພວກເຮົາເປັນບໍລິສັດທີ່ໄດ້ເຂົ້າຮ່ວມກັບສະມາຊິກສົ່ງເສີມຜະລິດຕະພັນລາວ. ຈຸດປະສົງຂອງການສ້າງແບຣນຂອງພວກເຮົາ ວ່າເປັນຫຍັງຄືເຮັດກ່ຽວກັບໂສມເນາະ, ເພາະວ່າໂສມເປັນອີກຊື່ໜຶ່ງວ່າລາຊາຂອງສະໝຸນໄພ, ເປັນສະໝຸນໄພທີ່ມີປະໂຫຍດຫຼາຍທີ່ຊ່ວຍໃນການບຳລຸງຮ່າງກາຍ. ຜະລິດຕະພັນຊາໂສມຂອງພວກເຮົານັ້ນ ຊ່ວຍໃນເລື່ອງລະບົບປະສາດ, ຊ່ວຍໃນເລື່ອງສະໝອງ, ລະບົບເຜົາຜານ ແລະ ນອກຈາກນີ້ຍັງມີສານຕ້ານອະນຸມູນອິດສະຫຼະທີ່ເຮັດໃຫ້ຮ່າງກາຍເຮົານັ້ນແຂງແຮງ. ສິນຄ້າຂອງບໍລິສັດພວກເຮົານັ້ນແມ່ນມີຢູ່ສອງແບບຫຼັກໆ ກໍຄືແບບສີຂຽວ ແລະ ແບບສີແດງ. ແບບສີຂຽວນີ້ຈະຊ່ວຍຫຼັກໆເລີຍແມ່ນເລື່ອງຕັບ. ຜູ້ໃດຫາກມີຕັບ, ບັນຫາຕັບອ່ອນເພຍ, ທາດເບື່ອໃນຕັບຫຼາຍ, ສີຂຽວນີ້ຈະຊ່ວຍໄດ້ດີແຮງ. ສ່ວນວ່າຕົວສີແດງນີ້ແມ່ນຈະດີແຮງໃນເລື່ອງໄຂມັນ, ບໍ່ວ່າຈະເປັນໄຂມັນຫົວໃຈ, ໄຂມັນເສັ້ນເລືອດ, ຕົວນີ້ແມ່ນຈະຊ່ວຍໄດ້ດີ. ສຸດທ້າຍນີ້ ຢາກຈະເຊີນຊວນໃຫ້ທຸກຄົນນັ້ນມາສະໜັບສະໜູນສິນຄ້າຜະລິດຕະພັນຂອງຄົນລາວ, ໂດຍສະເພາະສິນຄ້າຂອງພວກນ້ອງທີ່ເປັນຜະລິດຕະພັນຂອງຄົນລາວ ແລະ ຫາກວ່າຜູ້ໃດສົນໃຈ ສາມາດສັ່ງຊື້ໄດ້ທີ່ຕົວແທນຈຳໜ່າຍບໍລິສັດ N&M ຫຼືວ່າເບີໂທຕິດຕໍ່ 020 2025 1115 ແລະ ນອກຈາກນີ້ຍັງສາມາດຊື້ໄດ້ທີ່ເຈມາກ, ຮ້ານຂາຍຢາ, ບໍ່ວ່າຈະເປັນຮ້ານຂາຍຢາໂຊກດີ, ຮ້ານຂາຍຢາອິມຜິວ, ຮ້ານຂາຍຢາໃສສະອາດ ແລະ ຍັງມີຢູ່ຕາມກອກໆ. ພ້ອມນີ້, ທ່ານຍັງໄດ້ຝາກເຖິງປະຊາຊົນລາວທົ່ວປະເທດ, ທັງພາຍໃນ ແລະ ຕ່າງປະເທດ, ລອງຫັນມາຊົມໃຊ້ຜະລິດຕະພັນຂອງຄົນລາວໃຫ້ຫຼາຍຂຶ້ນ, ເນື່ອງຈາກການຫັນມາສະໜັບສະໜູນຜະລິດຕະພັນຂອງຄົນລາວນີ້ ຈະເປັນກຳລັງແຮງອັນສຳຄັນ ທີ່ຈະຊ່ວຍໃຫ້ຜູ້ປະກອບການສາມາດຢືນຢູ່ໄດ້ຢ່າງເຂັ້ມແຂງ ແລະ ມີການພັດທະນາກ້າວສູ່ລະດັບສາກົນໃນອະນາຄົດ. ໃນວັນທີ 25 ກຸມພາ 2026 ຜ່ານມານີ້, ເຮືອນແພນາລີເມືອງເຟືອງ ໄດ້ເປີດບໍລິການຂີ່ສະລິງໃຫ້ແກ່ນັກທ່ອງທ່ຽວຢ່າງເປັນທາງການ, ເຊິ່ງເປັນແຫ່ງທຳອິດຢູ່ໃນເມືອງແຫ່ງນີ້, ເຮັດໃຫ້ສ້າງຄວາມສົນໃຈແກ່ແຂກຄົນເປັນຢ່າງດີ, ເຊິ່ງໄດ້ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ພາກັນໄປທົດລອງຂີ່ຢ່າງເບີກບານມ່ວນຊື່ນ ແລະ ມີຄວາມຕື່ນເຕັ້ນປະທັບໃຈ, ເປັນການຂີ່ສະລິງຂ້າມນ້ຳລີກແຫ່ງທຳອິດຂອງເມືອງເຟືອງ ທີ່ໄດ້ສ້າງຂຶ້ນມາເພື່ອດຶງດູດການທ່ອງທ່ຽວໃຫ້ມີຫຼາກຫຼາຍສີສັນທີ່ໜ້າສົນໃຈ. ນອກຈາກຈະໄດ້ຄວາມຕື່ນເຕັ້ນແລ້ວ, ຍັງໄດ້ເຫັນວິວທິວທັດອັນສວຍງາມຂອງເມືອງເຟືອງນຳອີກ, ໂດຍສະເພາະແມ່ນໄດ້ເຫັນທຳມະຊາດ, ສາຍນ້ຳ ແລະ ຜາຕ່າງໆ, ລວມທັງສະຖານທີ່ທ່ອງທ່ຽວເຮືອນແພທີ່ຕັ້ງລຽບຕາມແຄມນ້ຳລີກ, ເຊິ່ງມີຄວາມສວຍສົດງົດງາມ, ເຮັດໃຫ້ເມືອງແຫ່ງນີ້ມີສະເໜ່ ແລະ ກາຍເປັນອີກຈຸດໝາຍປາຍທາງໜຶ່ງຂອງນັກທ່ອງທ່ຽວ, ໂດຍສະເພາະນັກທ່ອງທ່ຽວຕ່າງຊາດ, ເພື່ອມາຢ້ຽມຢາມລາວແລ້ວ ຕ້ອງໄດ້ມາທ່ຽວຢູ່ເມືອງເຟືອງແຫ່ງນີ້, ມານອນຢູ່ເຮືອນແພນ້ຳລີກ ທີ່ເປັນເອກະລັກອັນໂດດເດັ່ນຂອງເມືອງ, ພ້ອມທັງຕັກບາດໃນຕອນເຊົ້າ ທີ່ມີພະສົງສາມະເນນຂີ່ເຮືອມາບິນທະບາດ ທີ່ເປັນຈຸດເດັ່ນທີ່ບໍ່ຄືບ່ອນອື່ນ. ລວມທັງການຂີ່ສະລິງຂ້າມນ້ຳລີກແບບນີ້ ທີ່ຫາກໍເປີດບໍລິການເປັນຄັ້ງທຳອິດ, ຊຶ່ງຄາດວ່າຈະເພີ່ມສີສັນໃຫ້ແກ່ເມືອງເຟືອງແຫ່ງນີ້ມີຄວາມຄຶກຄື້ນຫຼາຍກວ່າເກົ່າ ແລະ ຈະສາມາດດຶງດູດນັກທ່ອງທ່ຽວນັບມື້ຫຼາຍຂຶ້ນ. ສຳລັບຄ່າບໍລິການຂີ່ສະລິງແມ່ນລາຄາ 299,000 ກີບຕໍ່ໜຶ່ງຄົນ. ດັ່ງນັ້ນ, ຖ້າຫາກທ່ານໃດສົນໃຈກໍຢ່າລືມໄປທົດລອງໄດ້, ໄປສຳຜັດກັບການຂີ່ສະລິງຂ້າມນ້ຳລີກແຫ່ງທຳອິດຂອງເມືອງເຟືອງ. ເຈົ້າທ່ານຜູ້ຊົມ ແລະ ກ່ອນຈະຈາກກັນໄປໃນການລາຍງານຂ່າວຄ່ຳຮອບວັນ, ຈະນຳທ່ານຜູ້ຊົມມາຕິດຕາມກັນທີ່ສະຖານທີ່ທ່ອງທ່ຽວທາງທຳມະຊາດນ້ຳກັດຍໍລະປາ ແຂວງອຸດົມໄຊ, ເປັນແຫຼ່ງທ່ອງທ່ຽວຍອດນິຍົມອີກແຫ່ງໜຶ່ງຂອງລາວເຮົາ, ໂດຍສະເພາະຜູ້ທີ່ມັກທ່ອງທ່ຽວທຳມະຊາດ ແລະ ຄວາມສະຫງົບ. ເຊິ່ງໃນໄລຍະລະດູແລ້ງນີ້ສາມາດໄປຍ່າງປ່າຂຶ້ນໄປຊົມວິວເທິງຍອດພູສູງໄດ້ຢ່າງສວຍງາມ. ຕິດຕາມກັນໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ນ້ຳກັດຍໍລະປາ ເປັນສະຖານທີ່ທ່ອງທ່ຽວແຫ່ງສຳຄັນຂອງແຂວງອຸດົມໄຊ ທີ່ຖືກພັດທະນາທຳມະຊາດໃຫ້ກາຍເປັນຈຸດແຂງໃນການດຶງດູດນັກທ່ອງທ່ຽວ, ສາຍມັກຮັກທຳມະຊາດ ແລະ ຄວາມງຽບສະຫງົບ, ທັງຕິດພັນກັບການຮຽນຮູ້ວິຖີການດຳລົງຊີວິດຂອງຊົນເຜົ່າຕ່າງໆໃນລາວ ຜ່ານເຮືອນບັນດາເຜົ່າທີ່ຖືກສ້າງຂຶ້ນ. ສະຖານທີ່ທ່ອງທ່ຽວນ້ຳກັດຍໍລະປາດັ່ງກ່າວ ຖືໄດ້ວ່າເປັນແຫຼ່ງທ່ອງທ່ຽວທີ່ຄົບຈົບເລື່ອງທຳມະຊາດ, ນັບທັງພູຜາ, ປ່າໄມ້ຂຽວງາມ, ສາຍນ້ຳຫ້ວຍໄຫຼໃສເຢັນ ແລະ ທັງມີນ້ຳຕົກທີ່ສວຍງາມ ໄວ້ໃຫ້ນັກທ່ອງທ່ຽວໄດ້ທ່ຽວຊົມ. ເຊິ່ງສະຖານທີ່ນີ້ຢູ່ຫ່າງຈາກເທດສະບານແຂວງອຸດົມໄຊປະມານ 17 ຫາ 18 ກິໂລແມັດ, ໃຊ້ເວລາເດີນທາງປະມານ 30 ນາທີ, ມີເສັ້ນທາງສະດວກສະບາຍ, ສາມາດເດີນທາງໄດ້ຕະຫຼອດປີ. ປັດຈຸບັນສະຖານທີ່ແຫ່ງນີ້ ນອກຈາກຈະເປັນແຫຼ່ງທ່ອງທ່ຽວແລ້ວ, ຍັງມີພິພິດທະພັນສັດນານາພັນ, ເຊິ່ງເປັນສະຖານທີ່ທ່ອງທ່ຽວທາງທຳມະຊາດທີ່ມີຊື່ສຽງ ແລະ ເປັນແຫ່ງທຳອິດໃນລາວ ທີ່ໄດ້ຮວບຮວມເອົາບັນດາສັດປ່ານານາຊະນິດ ທີ່ຄົ້ນພົບໃນເຂດປ່າສະຫງວນມາຈັດສະແດງ. ຫໍພິພິດທະພັນແຫ່ງນີ້ ບໍ່ພຽງແຕ່ເປັນບ່ອນຮັບຊົມເພື່ອຄວາມເພີດເພີນເທົ່ານັ້ນ, ແຕ່ຍັງເປັນສູນການຮຽນຮູ້ສຶກສາຄົ້ນຄວ້າທາງດ້ານຊີວະນານາພັນທີ່ສຳຄັນ, ເຮັດໃຫ້ແຂກທັງພາຍໃນ ແລະ ຕ່າງປະເທດ ໄດ້ເຫັນເຖິງຄວາມອຸດົມສົມບູນຂອງຊັບພະຍາກອນທຳມະຊາດໃນຂອບເຂດດັ່ງກ່າວ. ນອກຈາກນີ້, ຢູ່ທີ່ນ້ຳກັດຍໍລະປາ ຍັງມີກິດຈະກຳຫຼາຍຢ່າງໃຫ້ໄດ້ທ່ຽວຊົມ ເຊັ່ນ ກິດຈະກຳຍ່າງປ່າ, ຍ່າງໄຕ່ຂົວອູ່, ຂີ່ສະລິງ ແລະ ອື່ນໆອີກຫຼາຍຢ່າງ, ລວມໄປເຖິງສະຖານທີ່ພັກແຄມນ້ຳຫ້ວຍ, ສະຖານທີ່ຕັ້ງແຄ້ມກາງເຕັນ ທີ່ສາມາດດຶງດູດໃຫ້ນັກທ່ອງທ່ຽວໄປທ່ຽວຊົມ. ປັດຈຸບັນຍິ່ງສະດວກສະບາຍ, ເດີນທາງຜ່ານລົດໄຟລາວ-ຈີນ, ໃຊ້ເວລາບໍ່ທໍ່ໃດຊົ່ວໂມງກໍໄດ້ສຳຜັດກັບທຳມະຊາດທີ່ສວຍງາມແບບນີ້ໄດ້ທີ່ນ້ຳກັດຍໍລະປາ ເມືອງໄຊ ແຂວງອຸດົມໄຊ. ພິທີໄດ້ຈັດຂຶ້ນໃນວັນທີ 1 ມີນາ ທີ່ນະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມຕັດແຖບຜ້າໂດຍມີທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ, ທ່ານ ວົງນຳ ວົງວິໄລ ປະທານສະມາຄົມປ້າຍລາວ, ປະທານສະພາບໍລິຫານບໍລິສັດຈັດການລົງທຶນຢູທິງ ແລະ ທ່ານ ຈູ ສຽວກັງ ປະທານພາກພື້ນອາຊີປາຊີຟິກທຸລະກິດສາກົນ ບໍລິສັດຫົວຈູ, ທ່ານ ຈາງ ກົວຈິນ ປະທານສະພາບໍລິຫານບໍລິສັດລົງທຶນໂຮງແຮມຢູທິງ ພ້ອມດ້ວຍແຂກຖືກເຊີນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ວົງນຳ ວົງວິໄລ ກ່າວວ່າ ໂຮງແຮມຈີແຄມຂອງວຽງຈັນ ເປັນໜຶ່ງເຄືອຂ່າຍຊັ້ນນຳຈາກໂຮງແຮມອໍຊີຊັນ ເປັນແບຣນໂຮງແຮມລະດັບກາງຊັ້ນນຳ ພາຍໃຕ້ກຸ່ມບໍລິສັດຫົວຈູຂອງຈີນ. ນັບຕັ້ງແຕ່ການສ້າງຕັ້ງຂຶ້ນໃນປີ 2005 ກຸ່ມບໍລິສັດຫົວຈູໄດ້ຍຶດໝັ້ນໃນວິໄສທັດເດີມຂອງຕົນຄື ການບໍລິການແບບຈີນສູ່ລະດັບໂລກ ແລະ ໄດ້ເຕີບໃຫຍ່ຂະຫຍາຍຕົວຂຶ້ນເປັນໜຶ່ງໃນສີ່ກຸ່ມໂຮງແຮມອັນດັບຕົ້ນໆຂອງໂລກ ແລະ ເປັນກຸ່ມໂຮງແຮມທີ່ມີການເຕີບໂຕໄວທີ່ສຸດໃນທົ່ວໂລກ. ປັດຈຸບັນກຸ່ມບໍລິສັດໄດ້ດຳເນີນທຸລະກິດໂຮງແຮມຫຼາຍກວ່າ 13,000 ແຫ່ງໃນ 22 ປະເທດ ແລະ ພາກພື້ນ. ກຸ່ມບໍລິສັດດັ່ງກ່າວໄດ້ຈົດທະບຽນໃນຕະຫຼາດຫຼັກຊັບ NASDAQ ໃນປີ 2010 ແລະ ຕະຫຼາດຫຼັກຊັບຮົງກົງໃນປີ 2020 ຢ່າງສຳເລັດຜົນ. ການພັດທະນາທີ່ໝັ້ນຄົງ ແລະ ຄວາມເຂັ້ມແຂງທີ່ສົມບູນແບບຂອງບໍລິສັດ ເຮັດໃຫ້ໄດ້ຮັບການຍອມຮັບຢ່າງກວ້າງຂວາງໃນຕະຫຼາດໂລກ. ພ້ອມນີ້, ທ່ານ ຈູ ສຽວກັງ ຍັງໄດ້ກ່າວວ່າ ໂຮງແຮມແຫ່ງນີ້ຈະເປັນຈຸດໝາຍສຳຄັນລະຫວ່າງລາວ-ຈີນ, ທັງຈະເຮັດໃຫ້ການທ່ອງທ່ຽວແບບຮຽນຮູ້ວັດທະນະທຳ, ວິຖີຊີວິດຂອງລາວ-ຈີນໄດ້ດີຍິ່ງຂຶ້ນ. ໃນໂອກາດນີ້, ທ່ານ ພຸດທະສອນ ວົງວິໄລ ຜູ້ຖືຫຸ້ນຝ່າຍລາວກໍໄດ້ໃຫ້ສຳພາດວ່າ ໂຮງແຮມແຫ່ງນີ້ເປີດຂຶ້ນກໍເພື່ອຮອງຮັບແຂກທັງພາຍໃນ ແລະ ຕ່າງປະເທດ, ທັງເປັນໂຮງແຮມທີ່ທັນສະໄໝ, ເນັ້ນສິ່ງອຳນວຍຄວາມສະດວກຕ່າງໆໃນການເຂົ້າມາພັກເຊົາ, ສະອາດ, ປອດໄພ. ມື້ນີ້ຂ້າພະເຈົ້າກໍຮູ້ສຶກດີໃຈຫຼາຍທີ່ວ່າໄດ້ມີການເປີດງານ Grand Opening ຂອງໂຮງແຮມ G Hotel ຢ່າງເປັນທາງການເນາະ. ຈຸດປະສົງໃນການເປີດໂຮງແຮມໃນຄັ້ງນີ້ກໍເພື່ອວ່າ ເປັນບ່ອນຮອງຮັບແຂກຕ່າງດ້າວທ້າວຕ່າງເມືອງເນາະ, ຊຶ່ງວ່າເຈົ້າໂຮງແຮມຂອງພວກເຮົາກໍຄືເປັນໂຮງແຮມທີ່ວ່າ ເປັນໂຮງແຮມທີ່ທັນສະໄໝເນາະ, ກະເນັ້ນຄວາມສະດວກສະບາຍໃນການພັກເຊົາເນາະ, ແລ້ວກະມີ ຢູ່ໃນຫ້ອງ ຫຼືວ່າຢູ່ໃນທີ່ພັກຕ່າງໆ ກະມີລະບົບຄຳສັ່ງດ້ວຍສຽງ, ບໍ່ວ່າຈະເປັນການເປີດໄຟ, ເປີດແອ, ເປີດທີວີ, ເປີດຜ້າກັ້ງ ມີຫຍັງຕ່າງໆ ກໍຈະຄວບຄຸມດ້ວຍສຽງເນາະ. ບໍ່ວ່າຈະເປັນການຈັດສົ່ງອາຫານ, ຈັດສົ່ງສິນຄ້າ, ສັ່ງເຄື່ອງດື່ມຫຍັງຕ່າງໆ ກໍຈະມີກ່ຽວກັບຫຸ່ນຍົນໄປສົ່ງຮອດໜ້າຫ້ອງເນາະ. ໂຕນີ້ກໍເປັນຈຸດເດັ່ນຂອງໂຮງແຮມເຮົາ. ໂຮງແຮມເຮົາມີທັງໝົດແປດຊັ້ນ, ມີທັງໝົດ 122 ຫ້ອງ, ມີຫ້ອງປະຊຸມໜຶ່ງຫ້ອງ ແລ້ວກະໂຮງອາຫານໜຶ່ງຫ້ອງ, ສະແລນ້ຳ, ຍິມ ແລ້ວກະຫ້ອງຊັກແຫ້ງເນາະ. ສາມາດຮັບແຂກໄດ້ທັງໝົດຢູ່ປະມານ 250 ຄົນ ເຈົ້າ ຕໍ່ຄືນ. ຍຸດທະສາດໃນການດຶງດູດໂຮງແຮມຂອງພວກເຮົາກໍຄືວ່າ ສຳລັບລູກຄ້າທີ່ວ່າ ໂຮງແຮມຂອງເຮົາເປັນແຟຣນໄຊມາຈາກຈີນ ເຊິ່ງວ່າຢູ່ທາງຈີນນີ້ກໍຈະຄ່ອນຂ້າງວ່າມີຊື່ສຽງເນາະ, ມີຫຼາຍກວ່າ 3,000 ໂຮງແຮມຢູ່ທີ່ປະເທດຈີນເນາະ, ແລ້ວກໍມີສະມາຊິກຫຼາຍກວ່າ 300 ລ້ານກວ່າຄົນເນາະ. ສະນັ້ນນີ້ ທາງຝັ່ງປະເທດຈີນນີ້ແມ່ນເພິ່ນຈະຮູ້ໂຮງແຮມເຮົາຢູ່ແລ້ວ. ໂຮງແຮມຂອງເຮົາຈະເນັ້ນເລື່ອງການພັກເຊົາ ສະດວກສະບາຍສຳລັບຄົນທີ່ມາທ່ອງທ່ຽວ ທີ່ມາເຮັດວຽກເນາະ. ເພາະວ່າຂອງພວກເຮົານີ້ຈະແມ່ນເນັ້ນ ຂອງພວກເຮົານີ້ຈະແມ່ນລູກຄ້າມາເຊັກອິນ ແລ້ວຕອນເຊັກເອົາກໍຄືສາມາດເຊັກເອົາອອກໄດ້ເລີຍ ເຊັກເອົາເອງໄດ້ເລີຍ. ຂໍຝາກເຖິງຜູ້ໃດທີ່ວ່າເຫັນຄລິບ ຫຼືວ່າສົນໃຈຢາກເຂົ້າມາພັກເນາະ ກະຂໍເຊີນມາລອງເນາະ ໂຮງແຮມທີ່ວ່າທັນສະໄໝ ແລ້ວກະສະດວກສະບາຍ ສະອາດປອດໄພເນາະ. ອັນນີ້ກະຂໍເຊີນທຸກທ່ານທີ່ວ່າເຂົ້າມາທົດລອງເນາະ ເຂົ້າມາລອງພັກເບິ່ງ ຫຼືວ່າທ່ານໃດມີແຂກມີຫຍັງກະແນະນຳເຂົ້າມາໄດ້ເນາະ. ໂຮງແຮມຈີແຄມຂອງວຽງຈັນ ເປັນໂຮງແຮມແຫ່ງທຳອິດທີ່ສ້າງໃນຕ່າງປະເທດຂອງແບຣນໂຮງແຮມ All Season ໃນຮູບແບບໃໝ່ກໍຄື 5.0 ສຽວຊານຊິງ ເຊິ່ງເປັນສ່ວນໜຶ່ງຂອງກຸ່ມບໍລິສັດຫົວຈູ້. ໂດຍໂຮງແຮມມີຫ້ອງພັກລະດັບໄຮເອັນ 122 ຫ້ອງ ແລະ ສາມາດຮອງຮັບແຂກໄດ້ເຖິງ 200 ກວ່າຄົນ, ມີຫ້ອງອາຫານເຊົ້າສາມາດຮອງຮັບແຂກໄດ້ເຖິງ 100 ຄົນ, ໃນນັ້ນມີຫ້ອງປະຊຸມ ແລະ ຫ້ອງອາຫານ, ມີສະລອຍນ້ຳ, ຈຸດຊົມວິວທິວທັດທຳມະຊາດແຄມຂອງຕົວເມືອງ, ສາມາດຮອງຮັບແຂກໄດ້ປະມານ 200 ກວ່າຄົນ. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 55 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 25 ກຸມພາ 2026 ຢູ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີຄະນະອົງການປົກຄອງ, ຫົວໜ້າຫ້ອງວ່າການ, ຫົວໜ້າພະແນກການ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮ່ວມກັນປຶກສາຫາລື, ຄົ້ນຄວ້າພິຈາລະນາຫຼາຍບັນຫາສຳຄັນ ເປັນຕົ້ນ ໄດ້ຮັບຟັງການລາຍງານກ່ຽວກັບຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານປະຈຳປີ 2026 ຂອງນະຄອນຫຼວງວຽງຈັນ, ສະເໜີໂດຍທ່ານຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດບົດແນະນຳການນຳໃຊ້ເສັ້ນທາງທີ່ມີການປັບປຸງທິດທາງການສັນຈອນ ຈຳນວນເກົ້າເສັ້ນທາງໃນເຂດໃຈກາງຕົວເມືອງນະຄອນຫຼວງວຽງຈັນ, ລົງວັນທີ 23 ກຸມພາ 2026 ສະເໜີໂດຍທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແບບໂຄງການປັບປຸງເດີ່ນຈອດລົດຂອງຕຶກສຳນັກງານອົງການປົກຄອງນະຄອນຫຼວງວຽງຈັນ, ສະເໜີໂດຍທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແຜນຈັດກິດຈະກຳສະເຫຼີມສະຫຼອງບຸນປີໃໝ່ລາວ ປະຈຳປີ 2026 ສະເໜີໂດຍທ່ານຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບສະພາບແນວຄິດ ແລະ ຫາງສຽງສັງຄົມຕໍ່ອົງການປົກຄອງນະຄອນຫຼວງວຽງຈັນ ແຕ່ປີ 2025 ເຖິງປັດຈຸບັນ, ສະເໜີໂດຍທ່ານຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນກຸມພາ ແລະ ແຜນວຽກຈຸດສຸມປະຈຳເດືອນມີນາ 2026 ຂອງອົງການປົກຄອງນະຄອນຫຼວງວຽງຈັນ. ສຳເລັດ. ທ່ານນາງ ວິໄລວອນ ຈັນທາລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ກ່າວມີຄຳເຫັນຕໍ່ກອງປະຊຸມໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ, ເຊິ່ງໄດ້ສະແດງຄວາມຍິນດີທີ່ສຸດທີ່ກະຊວງໂຍທາທິການ ແລະ ຂົນສົ່ງ ໄດ້ເລືອກເອົານະຄອນຫຼວງວຽງຈັນເປັນພື້ນທີ່ຈັດຕັ້ງປະຕິບັດໂຄງການ. ຄືດັ່ງພວກເຮົາເຫັນບັນຫາສະພາບການຄຸ້ມຄອງມົນລະພິດ ກໍຄືການຈັດການບໍລິຫານຂີ້ເຫຍື້ອຢູ່ນະຄອນຫຼວງວຽງຈັນ, ເຊິ່ງກຳລັງເປັນບັນຫາທີ່ສັງຄົມໃຫ້ຄວາມສົນ ສົນໃຈຫຼາຍ ແລະ ເລີ່ມມີຜົນກະທົບຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນ ເປັນຕົ້ນບັນຫາການເກັບມ້ຽນຂີ້ເຫຍື້ອໃນນະຄອນຫຼວງຈັນ ເຂົ້າເຖິງປະຊາຊົນບໍ່ທົ່ວເຖິງ ໄດ້ພຽງແຕ່ 75 ສ່ວນຮ້ອຍ. ການເກັບມ້ຽນບໍ່ມີການຄັດແຍກຂີ້ເຫຍື້ອ, ຍັງມີບັນຫາການຖິ້ມຂີ້ເຫຍື້ອຊະຊາຍຕາມແຄມຖະໜົນຫົນທາງ ແລະ ດິນເປົ່າວ່າງ, ການຈູດຂີ້ເຫຍື້ອສ້າງມົນລະພິດທາງອາກາດ, ສະໜາມເກັບມ້ຽນຂີ້ເຫຍື້ອມີແຫ່ງດຽວ ແລະ ຍັງບໍ່ທັນມີລະບົບການຈັດການທີ່ໄດ້ມາດຕະຖານ, ເກີດມີບັນຫາອັກຄີໄພ ແລະ ໃນຕໍ່ໜ້າອາດຈະເກີດມີບັນຫານ້ຳເປື້ອນເປັນມົນລະພິດຕາມມາ. ສະນັ້ນ, ໃນໂຄງການດັ່ງກ່າວນີ້, ທາງນະຄອນຫຼວງຈັນຂອງພວກເຮົາຈະໃຫ້ຄວາມຮ່ວມມື ແລະ ອຳນວຍຄວາມສະດວກໃນການກະກຽມພື້ນທີ່ໂຄງການດັ່ງກ່າວ ເພື່ອກຳນົດຂອບເຂດເນື້ອທີ່ດິນ ແລະ ສຳຫຼວດແລວເສັ້ນທາງ, ລວມທັງການເກັບກຳຂໍ້ມູນບັນຫາຕ່າງໆ, ແກ້ໄຂສິ່ງກີດຂວາງ ເພື່ອສະໜອງພື້ນທີ່ດິນໃຫ້ແກ່ໂຄງການໄດ້ຈັດຕັ້ງປະຕິບັດ, ພ້ອມທັງສະເໜີຄະນະຊີ້ນຳໂຄງການ ຄົ້ນຄວ້າກົນໄກການຈັດຕັ້ງປະຕິບັດ ແລະ ບັນດາທ່າອ່ຽງໃນສະພາບປັດຈຸບັນ ດ້ານການພັດທະນາໃຫ້ສອດຄ່ອງກັບບັນດາແຜນກິດຈະການທີ່ຈະຈັດຕັ້ງປະຕິບັດໃນຕໍ່ໜ້າ ແລະ ປະສານສົມທົບລະຫວ່າງພາກລັດ ແລະ ເອກະຊົນເຂົ້າດ້ວຍກັນ. ໂຄງການດັ່ງກ່າວໄດ້ຮັບທຶນຊ່ວຍເຫຼືອລ້າ ແລະ ທຶນກູ້ຢືມດອກເບ້ຍຜ່ອນຜັນຈາກທະນາຄານໂລກ, ໂດຍມີຈຸດປະສົງສ້າງຄວາມເຂັ້ມແຂງໃນການຕິດຕາມ ແລະ ບັງຄັບໃຊ້ລະບຽບການໃນການຄວບຄຸມມົນລະພິດໃນປະເທດລາວ, ເພື່ອປັບປຸງການຄຸ້ມຄອງສິ່ງເສດເຫຼືອໃນເຂດເປົ້າໝາຍ, ຍົກລະດັບລະບົບການຄຸ້ມຄອງສິ່ງເສດເຫຼືອມົນລະພິດ, ປັບປຸງການໃຫ້ບໍລິການຈັດການສິ່ງເສດເຫຼືອໃນນະຄອນຫຼວງຈັນ ແລະ ການຕອບໂຕ້ຕໍ່ໄພພິບັດສຸກເສີນ. ສຳລັບກອງປະຊຸມເປີດໂຄງການແມ່ນໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ຜ່ານມາ, ໂດຍໃນກອງປະຊຸມໄດ້ຮັບຟັງການນຳສະເໜີສະພາບລວມກ່ຽວກັບການກະກຽມ, ກິດຈະກຳໂຄງການ, ຄວາມຄືບໜ້າ ແລະ ແຜນຈັດຕັ້ງປະຕິບັດໂຄງການໃນຕໍ່ໜ້າ, ລວມທັງຂໍ້ສະດວກ ແລະ ບັນດາສິ່ງທ້າທາຍຕ່າງໆຂອງໂຄງການ. ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ ເປັນໜຶ່ງໃນໂຄງການທີ່ສອດຄ່ອງກັບແຜນດຳເນີນງານແຫ່ງຊາດກ່ຽວກັບການຄຸ້ມຄອງພລາສຕິກ, ເຊິ່ງໄດ້ວາງເປົ້າໝາຍຫຼຸດຜ່ອນປະລິມານຂີ້ເຫຍື້ອພລາສຕິກ, ພ້ອມທັງຍຸດທະສາດ ແລະ ແຜນດຳເນີນງານການຄຸ້ມຄອງຂີ້ເຫຍື້ອແບບຍືນຍົງຂອງນະຄອນຫຼວງຈັນ. ແຂວງໄຊສົມບູນ. ໃນວັນທີ 24 ກຸມພາ 2026 ທີ່ນະຄອນຫຼວງຈັນ, ກົມນະໂຍບາຍ, ແຜນພັດທະນາ ແລະ ປະເມີນຜົນ ໄດ້ຈັດກອງປະຊຸມປຶກສາຫາລືລະດັບຊາດ ສະພາການຫັນປ່ຽນພະລັງງານ ສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມມືກັນເພື່ອເລັ່ງລັດການຫັນປ່ຽນສູ່ພະລັງງານສະອາດ ພາຍໃຕ້ການເປັນປະທານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮ່ວມກັບທ່ານ ລຸຍສ໌ ມາວາເນ ທີ່ປຶກສາດ້ານການພັດທະນາແມ່ນ້ຳຂອງ ຂອງສະຖານທູດອັງກິດ, ມີຄະນະກົມ, ຄະນະພະແນກ ແລະ ວິຊາການ ຈາກບັນດາກົມ, ຫ້ອງການ ແລະ ສະຖາບັນອ້ອມຂ້າງກະຊວງອຸດສາຫະກຳ ແລະ ການຄ້າ ແລະ ພະນັກງານສະຖານທູດອັງກິດປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນເພື່ອປຶກສາຫາລື ແລະ ກຳນົດໂອກາດ ພ້ອມທັງສິ່ງທ້າທາຍໃນການເລັ່ງລັດການຫັນປ່ຽນສູ່ພະລັງງານສະອາດຂອງລາວ ທັງໃນໄລຍະສັ້ນ ແລະ ໄລຍະຍາວ ລະຫວ່າງໜ່ວຍງານພາກລັດ, ຄູ່ຮ່ວມງານພາຍໃນ ແລະ ຕ່າງປະເທດ, ໂດຍເນັ້ນໃສ່ສີ່ວຽກງານ. ໃນນີ້, ປະເມີນສະພາບການຫັນປ່ຽນພະລັງງານໃນປັດຈຸບັນ, ພ້ອມທັງກຳນົດສິ່ງທ້າທາຍທີ່ສຳຄັນ ແລະ ບຸລິມະສິດໃນການແກ້ໄຂບັນຫາເຫຼົ່ານັ້ນ, ກຳນົດຂົງເຂດທີ່ຄູ່ຮ່ວມງານພາຍໃນ ແລະ ການສະໜັບສະໜູນຈາກຄູ່ຮ່ວມພັດທະນາ ເຊັ່ນ ກົນໄກການຕອບສະໜອງແບບຮີບດ່ວນຂອງສະພາການຫັນປ່ຽນພະລັງງານ ສາມາດໃຫ້ການສະໜັບສະໜູນຢ່າງມີປະສິດທິຜົນໃນສິ່ງທີ່ຕ້ອງການຢ່າງຮີບດ່ວນທີ່ສຸດ, ສຶກສາທາງເລືອກໃນການເສີມສ້າງໂຄງລ່າງພື້ນຖານຕາຂ່າຍໄຟຟ້າຂອງ ສປປ ລາວ ເພື່ອຮອງຮັບການເຊື່ອມໂຍງພະລັງງານທົດແທນທີ່ເພີ່ມຂຶ້ນ ແລະ ອຳນວຍຄວາມສະດວກໃຫ້ແກ່ການຊື້ຂາຍພະລັງງານຂ້າມຊາຍແດນ, ກຳນົດກອບນະໂຍບາຍ ແລະ ລະບຽບການທີ່ຈຳເປັນສຳລັບການຫັນປ່ຽນທີ່ເປັນທຳ. ຜົນຂອງກອງປະຊຸມຈະເປັນຂໍ້ມູນ ແລະ ບ່ອນອີງທີ່ດີໃນການດຳເນີນບາດກ້າວຕໍ່ໄປໃຫ້ແກ່ພາກສ່ວນທີ່ກ່ຽວຂ້ອງຂອງພາກລັດ.